ວ່າ ຕອນພໍດີຜູ້ໃຫຍ່ເພິ່ນຝາກເງິນມາໃຫ້ບ່າວຈິດ 1000 ດອນ ກໍເລີຍວ່າ ເອົ້າ ເນາະ ເອົ້າ ດີໃຈນຳນ້ອງເພິ່ນແລ້ວວ່າຊັ້ນ. ຝາກເງິນມາ 1000 ດອນ 1000 ດອນນີ້ຄືຈົບເລີຍແມ່ນບໍ່? 1000 ດອນນັ້ນ ເພິ່ນ ເພິ່ນກໍຕັ້ງໃຫ້ແລ້ວແຕ່ 1000 ດອນ ແລ້ວແຕ່ຍາທາງຍາເພິ່ນຊິໃຫ້ສ່ຳໃດ ເພິ່ນຄິດເຫັນໃດ ເພິ່ນໃຫ້ສ່ຳນັ້ນ. ພີ່ນ້ອງ FC ທຸກໆທ່ານເນາະ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ. ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເຄີຍ ຄືເກົ່າອີກເຊັ່ນເດີມ ພີ່ນ້ອງເອີຍ. ພົບພໍ້ກັບບ່າວຈິດມື້ນີ້ເນາະ ທາງບ່າວຈິດເອງກໍຢູ່ທີ່ບ້ານນ້ອງດາວ ຕໍ່ EP 2. ພໍດີວ່າມື້ນີ້ເດີພີ່ນ້ອງ FC ມີຂ່າວດີກັບທາງນ້ອງດາວ ມື້ນີ້ກໍໄດ້ ຂ່າວດີກໍຄືໃນເລື່ອງໄຮ່ເລື່ອງນາເດີພີ່ນ້ອງເດີເນາະ. ຈາກທີ່ເຮົາເຄີຍເບິ່ງເຄີຍຊົມເຄີຍຮັບຮູ້ກັນມາແຫຼະວ່າທາງນ້ອງເພິ່ນນີ້ບໍ່ໄດ້ມີໄຮ່ມີນາ. ມື້ນີ້ນະ ພໍດີວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາໃຫ້ບ່າວຈິດເອງ 1000 ດອນເນາະ 1000 ດອນ ມາໃຫ້ບ່າວຈິດມາຊື້ໄຮ່ຊື້ນາໃຫ້ກັບທາງນ້ອງດາວ. ຊື້ແບບໃດເນາະ ຕົກລົງກັນແບບໃດເນາະ ບ່າວຈິດເອງກະຍັງບໍ່ຮູ້ລາຍລະອຽດຄັກປານໃດ ແຕ່ວ່າທາງຜູ້ຫຼັກຜູ້ໃຫຍ່ເນາະ ຫຼືວ່າທາງຜູ້ຂາຍດິນເນາະ ເພິ່ນໄດ້ບອກໃຫ້ທາງບ່າວຈິດເອງເນາະ ໄປເບິ່ງຫັ້ນນະ ຕົກລົງຊື້ຂາຍແບບໃດກະ ດຽວເຮົາຊິໄປຖາມເບິ່ງທາງນ້ອງດາວເພິ່ນ ພີ່ນ້ອງເອີຍເນາະ. ມີແຕ່ດີໃຈຫັ້ນແຫຼະພີ່ນ້ອງເອີຍເນາະ ກັບທາງນ້ອງດາວ. ເອົາ ຂໍຂອບບຸນຂອບຄຸນຫຼາຍໆເດີເນາະ ຫາຜູ້ຫຼັກຜູ້ໃຫຍ່ເນາະ ຢູ່ທາງສະຫະລັດອາເມລິກາເນາະ USA ພີ່ນ້ອງເອີຍ ໃຫ້ທາງບ່າວຈິດເອງເປັນສະພານບຸນໃຫ້ເນາະ. ເອົາ ຈັ່ງໃດກໍໄດ້ ໄປເບິ່ງໄປຊົມນຳກັນ ຢູ່ທີ່ນ້ອງດາວເນາະ ເບິ່ງຊົມນຳກັນເດີພີ່ນ້ອງເດີ. ຮຶບ ເອົາຂອງກິນເນາະ ມາມອບໃຫ້ກັບທາງນ້ອງດາວເພິ່ນ ຜົມມື້ກີ້ນີ້ພີ່ນ້ອງເອີຍ. ກໍເລີຍວ່າ ເອົ້າ ຊິມາຄຸຍກັບນ້ອງເພິ່ນ ຕົກແຕກກັນຄັກແນ່ກ່ອນ ຈຶ່ງວ່າຈັ່ງໃດກໍໄດ້ ຕົກລົງກັນແບບໃດກໍຈຶ່ງວ່າກັນອີກເທື່ອ ວ່າຊັ້ນຫັ້ນນະພີ່ນ້ອງເອີຍເນາະ. ເດີ ເອົາ ນ້ອງເອີຍ ສະບາຍດີອີກເທື່ອເນາະ. ສະບາຍດີ ສະບາຍດີ ສະບາຍດີ. ພີ່ນ້ອງເອີຍເນາະ ປ່ຽນມຸມກ້ອງກ່ອນເດ້ ບາດນີ້ເດ້ ນັ່ງຄຸຍນຳກັນກ່ອນສັກບາດໜຶ່ງເນາະ. ຮຶບ ຟ້າລົມຝົນຕົກ ໂດຍ ຕົກອີກບໍ່ເນາະ? ເບິ່ງ ປະມານ 4 ໂມງເນາະ ຍັງບໍ່ເຫັນແດດເລີຍ. ປະມານ 4 ໂມງມັນຊິຕົກ ຕອນນີ້ກໍ 2 ໂມງແລ້ວພີ່ນ້ອງເດີເນາະ. ຕ້ອງພະຍາຍາມເຮັດວຽກໃຫ້ແລ້ວກ່ອນ 4 ໂມງ. ໂດຍ ເບິ່ງກ່ອນ ເບິ່ງກ່ອນ. ເດີ ພໍດີວ່າໃນເລື່ອງຂອງທາງມື້ນີ້ນະ ອ້າຍເອງດີໃຈ ດີໃຈນຳເນາະ. ໂດຍ ດີໃຈນຳ ໃນເລື່ອງໄຮ່ເລື່ອງນາແມ່ນບໍ່? ໂດຍ ນ້ອງເອງບໍ່ໄດ້ມີນາເນາະ ແຕ່ເກົ່າເນາະ? ບໍ່ໄດ້ມີ ບໍ່ໄດ້ມີນາຈັກໄຮ່ ບໍ່ມີນາຈັກໄຮ່ເລີຍພີ່ນ້ອງເອີຍເນາະ. ມື້ນີ້ກໍເລີຍວ່າ ຕອນພໍດີຜູ້ໃຫຍ່ເພິ່ນຝາກເງິນມາໃຫ້ບ່າວຈິດ 1000 ດອນ ກໍເລີຍວ່າ ເອົ້າ ເນາະ ເອົ້າ ດີໃຈນຳນ້ອງເພິ່ນແລ້ວວ່າຊັ້ນ ບໍ່ໄດ້ມີນາ ຄົນບໍ່ໄດ້ມີນາ. ໂດຍ ພໍມີແລ້ວກໍພໍຊິໄດ້ເຮັດນາເຈົ້າຂອງນຳແດ່ຫັ້ນນະ. ໂດຍ ກໍເລີຍວ່າຢາກມາຖາມເບິ່ງທາງນ້ອງອີກເນາະ ເພາະວ່າຄືເວົ້າຕາມຄວາມເປັນຈິງຄືທາງນ້ອງກັບທາງຜູ້ຫຼັກຜູ້ໃຫຍ່ກໍຖືວ່າໄດ້ຄຸຍກັນຢູ່ແມ່ນບໍ່? ໂດຍ ໄດ້ຄຸຍກັນຢູ່. ຄຸຍກັນຢູ່ ໃນເລື່ອງໄຮ່ເລື່ອງນານີ້ຖືວ່າຕົກລົງກັນຮຽບຮ້ອຍແລ້ວ. ໂດຍ ກັບທາງເຈົ້າຂອງນາພ້ອມ. ແມ່ນ. ນານີ້ເປັນນາໃຜກ່ອນເນາະ? ເປັນນາຂອງຍ່າເອງ. ເປັນນາຂອງຍ່າເນາະ. ໂດຍ ອໍ ທາງຜູ້ໃຫຍ່ເພິ່ນກໍໄດ້ຄຸຍກັບຍ່າເອງແລ້ວ. ແມ່ນບໍ່? ໂດຍ. ຜູ້ໃຫຍ່ເພິ່ນວ່າໄດ້ຄຸຍກັນກັບທັງຜູ້ຫຼັກຜູ້ໃຫຍ່ທັງສະຫະລັດແດ່ ພີ່ນ້ອງເອີຍ ໂດຍ ກັບທັງຍ່າເນາະ. ໂດຍ. ມັນກວ້າງສ່ຳໃດເນາະ? ກໍຍັງບໍ່ຮູ້ເພິ່ນຊິໄປໃຊ້ຄ່າໜີ້ໂຕເພິ່ນເຮັດໄຟໄໝ້ຢາງເຂົາແດ່ ໄໝ້ຢາງຕົວເອງແດ່ ເພິ່ນຊິໄປໃຊ້ໜີ້ຕົວນີ້. ໄຟໄໝ້? ແມ່ນ ໄຟໄໝ້ຢາງ ເພິ່ນຈູດຕໍໄມ້ແບບໄມ້ຕາຍ ມັນຕາຍຢືນ ແລ້ວເພິ່ນໄປຈູດເຫງົ້າມັນ. ຈູດເຫງົ້າ ແລ້ວນີ້ນະ ມັນໃກ້ປ່າ ມັນຫັກ ມັນລົ້ມລົງ ແລ້ວໄຟມາຕິດເຂົ້າປ່າ ມັນພົງເຂົ້າປ່ານະ. ໂອ້ ໃນກໍລະນີແບບນີ້ ກໍເພິ່ນຊິຢາກ ອັນນ່າ ຂາຍນາໃຫ້. ໂດຍ. ທີແລກກໍຄືວ່າແດ່ຫັ້ນແຫຼະເນາະ. ໂດຍ. ໃນເລື່ອງໄຮ່ເລື່ອງນານີ້ກໍເປັນ ແລ້ວເພິ່ນຊິໃຊ້ຄ່າສວນຢາງເຂົາພໍດີ 200,000. ໂອ້ ກັບອີກຢ່າງກໍ ຖ້າເພິ່ນວ່າຖ້າໄໝ້ສວນຢາງຕົວເອງກໍບໍ່ວ່າດອກ ໄໝ້ສວນຢາງໝູ່ນຳ ບັດໃຊ້ຄ່າໜີ້ໝູ່ນຳ. ໂອ້ ເພິ່ນ ຄັນໄໝ້ສວນຢາງຄົນອື່ນນະ ເພິ່ນເອົານຳ 200,000. ເປັນຍ່າ ຍ່ານີ້ຄືແມ່ຂອງພໍ່ແມ່ນບໍ່? ແມ່ນ ເປັນແມ່ຂອງພໍ່. ບາດນີ້ນະ ຄືລາວນະໄປຈູດເນາະ. ໂດຍ ທັງປູ່ໄປຈູດ. ໄປຈູດແມ່ນບໍ່? ໂດຍ. ໄປຈູດແລ້ວມັນລາມ. ແມ່ນ. ໂອ້ ໃບໄມ້ໃບຕອງມັນຫຼາຍເນາະ ແມ່ນບໍ່? ແມ່ນ ເພາະຊ່ວງນັ້ນມັນຝົນບໍ່ໄດ້ຕົກເດ້ ມັນແດດ ມີແຕ່ແດດກັບແດດ. ຢາງເພິ່ນນີ້ຢາງໃຫຍ່ບໍ່? ໃຫຍ່ເລີຍຕົ້ນຢາງ. ຢາງນີ້ຕົ້ນສ່ຳແຂນແລ້ວນະ. ໂອ້ ປະມານນີ້ເນາະ. ໂດຍ. ໂອ້ ໄໝ້ຫຼາຍເດ້ເບິ່ງ. ໄໝ້ໝົດ ຢາງກໍໃຫຍ່ ມີເຫຼືອຈັກຕົ້ນ ເພິ່ນມີແຕ່ໄຖຊິປູກໃໝ່ ເພິ່ນເຫັນເພິ່ນຈະມີເບ້ຍຢາງມາຢູ່. ໂອ້ ເພິ່ນນະກຳລັງເລີ່ມຊິປູກ. ແມ່ນ ເລີ່ມຊິປູກໃໝ່. ໂອ້ ກໍເລີຍໄຟລາມໄປທາງເຂົາເຈົ້າ ແລ້ວເຂົາເຈົ້າໃຫ້ໃຊ້ເທົ່າໃດກໍ? 200,000. 200,000 ບາດ. ໂດຍ. ໂອ້ ພີ່ນ້ອງເອີຍ ບໍ່ແມ່ນ 200,000 ກີບ ເນາະ 200,000 ບາດ. ບັດນີ້ລາວ ອັນນ່າ ກະວ່າຊິເບິດບໍ່ປີນີ້ ຫຼືວ່າຈັ່ງໃດ? ກໍບໍ່ຮູ້ນຳເພິ່ນໂຕນີ້. ກໍເລີຍມີຄວາມຄິດວ່າປຶກສາກັບທາງນ້ອງດາວເນາະ ວ່າເວົ້າຄວາມເປັນຈິງແລ້ວກໍແນວໃດເພິ່ນກໍຊິຂາຍຢູ່ແລ້ວນະ ແມ່ນ ເລື່ອງໄຮ່ເລື່ອງນາ ກໍເລີຍມາຖາມຫຼານເບິ່ງກ່ອນ. ແມ່ນ. ກໍເລີຍມາຖາມຫຼານເບິ່ງກ່ອນ ຄັນວ່າຫຼານບໍ່ມີເງິນຊື້ ກໍຊິໄດ້ໄປຂາຍໃຫ້ຄົນອື່ນຄືເກົ່າເນາະ. ໂດຍ ແມ່ນ. ແຕ່ວ່າທາງນ້ອງເອງເພິ່ນກໍບໍ່ມີຢູ່ແລ້ວ ພີ່ນ້ອງເອີຍເນາະ. ແມ່ນ ບໍ່ມີ. ກໍເລີຍວ່າ ເອົ້າ ຄຸຍກັນວ່າຊັ້ນນະ ພໍດີບັດ ເອົ້າ ມີທາງຜູ້ຫຼັກຜູ້ໃຫຍ່ ໂດຍ ປຶກສາກັນກັບຜູ້ຫຼັກຜູ້ໃຫຍ່ທາງນ້ອງເອງເນາະ. ໂດຍ. ກໍເລີຍຜູ້ຫຼັກຜູ້ໃຫຍ່ເພິ່ນກໍຄິດເຫັນແຫຼະ ພີ່ນ້ອງເອີຍເນາະ. ແມ່ນ. ຄິດເຫັນນ້ອງດາວແດ່ວ່າ ເອົ້າ ຄວາມເປັນຈິງກໍນ້ອງເພິ່ນກໍບໍ່ມີໄຮ່ມີນາແລ້ວ. ແມ່ນ ບໍ່ມີ. ກໍເລີຍວ່າຝາກເງິນມາ 1,000 ດອນ 1,000 ດອນນີ້ຄືຈົບເລີຍແມ່ນບໍ່? 1,000 ດອນນະ ເພິ່ນ ເພິ່ນກໍຕັ້ງໃຫ້ແລ້ວແຕ່ 1,000 ດອນ ແລ້ວແຕ່ຍ່າທາງຍ່າເພິ່ນຊິໃຫ້ຈັ່ງໃດ ເພິ່ນຄິດເຫັນຈັ່ງໃດ ເພິ່ນໃຫ້ຈັ່ງນັ້ນ ຕາມຜູ້ໃຫຍ່. ບໍ່ແລ້ວກໍທາງຜູ້ຫຼັກຜູ້ໃຫຍ່ເພິ່ນກໍຕ່າງຊ່ອຍທາງຍ່າເຈົ້າ. ແມ່ນ. ໂອ້ ຕ່າງຊ່ອຍໄດ້ ພີ່ນ້ອງເອີຍເນາະ ແບບວ່າ ເອົ້າ ຂ້ອຍຊ່ອຍເຈົ້ານຳແດ່ເດີ. ໂດຍ ກໍທາງຍ່າກໍບໍ່ໄດ້ວ່າເທົ່ານັ້ນເທົ່ານີ້ ທາງຜູ້ໃຫຍ່ເພິ່ນກໍເວົ້ານຳຍ່າແລ້ວ ແລ້ວແຕ່ຍ່າຊິໃຫ້ສ່ຳໃດ. ໂອ້ ມັນບໍ່ແມ່ນວ່າຊາດຕົກລົງແບບການຊື້ຂາຍຈັ່ງຊັ້ນຈັ່ງຊີ້ນີ້ເນາະ. ໂດຍ. ມັນຈະເປັນແບບວ່າ ຄືເວົ້າຄວາມເປັນຈິງ ຄືນ້ອງດາວກໍມີຜູ້ຫຼັກຜູ້ໃຫຍ່ເພິ່ນອຸປະຖຳຄ້ຳຊູ. ໂດຍ. ຮັກແພງຄືລູກຄືເຕົ້າເນາະ. ໂດຍ. ຄືລູກຄືຫຼານ ແລະເພິ່ນຄຸຍກັນເນາະ ກັບທາງຜູ້ຫຼັກຜູ້ໃຫຍ່ແລ້ວວ່າ ເລື່ອງໄຮ່ເລື່ອງນານີ້ເນາະ. ໂດຍ. ກະສຸດແລ້ວແຕ່ວ່າຊິແບ່ງປັນໃຫ້ທາງອັນນ່ານ້ອງດາວສ່ຳໃດວ່າຊັ້ນນະ. ແມ່ນ. ຢູ່ໃນເງິນຈຳນວນ 1,000 ດອນ. ໂດຍ. 1,000 ດອນກໍ ມັນກໍຊິຕົກຢູ່ໃນ ບໍ່ຈິດໄປແຕກມາແລ້ວ ພີ່ນ້ອງເອີຍເນາະ. ບໍ່ຈິດໄປແຕກມາເປັນເງິນບາດເລີຍ ບໍ່ໄດ້ເອົາມາເປັນເງິນອັນນັ້ນດອກ. ພໍດີ ໜຶ່ງ ສອງ ສາມ 32,000 ບາດເດີນ້ອງເດີ. ໂດຍ. 32,000 ບາດ ບໍ່ຈິດໄປແລກຢູ່ອັດຕາແລກເງິນເນາະ. ໂດຍ. ຖືວ່າໄດ້ມາໃນຈຳນວນນີ້ເນາະ. ໂດຍ. ເງິນຢູ່ໃນ 32,000 ບາດນີ້ ທາງ ແມ່ຍ່າ ໂດຍ ຊິວ່າແບບໃດ? ແມ່ນ ທາງຜູ້ໃຫຍ່ເພິ່ນກໍແລ້ວແຕ່ຍ່າຊິໃຫ້. ໂອ້ ໂອ້ຍ ໃຫ້ຫຼາຍເດ້ບໍ່ຈິດເນາະ ພໍຊິໄດ້ໃຫ້ນ້ອງເພິ່ນໃນອະນາຄົດພາຍພາກໜ້າ ພາລູກພາເມຍເນາະ. ໂດຍ. ມີເຂົ້ານ້ຳຊ້ຳປາກິນ ໄຄກວ່າ ເວົ້າຕາມຄວາມເປັນຈິງເດີນ້ອງເດີ ບໍ່ວ່າຊັ້ນຈັ່ງຊີ້. ໂດຍ. ຄືໄຄກວ່າເຮົາໄປຮັບຈ້າງນາຄົນອື່ນ ນາຄົນອື່ນ. ແມ່ນ. ເຮົາພາລູກພາເມຍໄປນາຄົນອື່ນ ນາຄົນອື່ນແບບນີ້ຫັ້ນນະ. ແມ່ນ. ຄັນເປັນແບບນັ້ນຕະຫຼອດ ມັນກະ ໂອ້ຍ ບໍ່ປານໃດເນາະ. ໂດຍ ມັນກະບໍ່ຄືນາຕົວເອງ. ແມ່ນໆໆ ອັນນີ້ແຫຼະຄືຊິເປັນເງິນ 32,000 ບາດ. ໂດຍ. ແຕ່ວ່າຄືເພິ່ນຢູ່ໃສດຽວນີ້ ຍ່ານະ? ເພິ່ນກໍບໍ່ຮູ້ ທາງນ້ອງຍັງບໍ່ໄປຫາເພິ່ນ ວ່າເພິ່ນຢູ່ເຮືອນບໍ່. ຢູ່ບ້ານໃດກໍ? ນີ້ແຫຼະ ທາງແວ່ເຂົ້າມາໃນວັດນີ້ແຫຼະ. ນີ້ບໍ່? ແມ່ນ. ໂອ້ ໂດຍໆ ພີ່ນ້ອງເອີຍ ແຕ່ວ່າໄກບໍ່ນາ? ນາເພິ່ນ ທາງແວ່ຮ້ານຕັດຜົມທາງເໜືອເດ້. ລົດອ້າຍໄປໄດ້ບໍ່? ໄປນາບໍ່? ແມ່ນ. ໄປ ໜ້າຈະບໍ່ໄດ້ ແຮງໄປ ໄປລົດຈັກ. ລົດຈັກບໍ່? ໂດຍ. ອໍ ລົດຈັກ ມື້ນີ້ໄດ້ບໍ່? ມື້ນີ້ຄັນໄປມື້ນີ້ ໜ້າຈະໄດ້ ຕ້ອງໄປຫາເບິ່ງຍ່າກ່ອນ. ອໍ ປົກກະຕິລາວຢູ່ນາບໍ່? ບາງທີກໍເພິ່ນຢູ່ນາຢູ່ບ້ານນີ້. ໄອ້ນ້ອງ ນີ້ເຫັນບໍ່ ເງິນນີ້ເຫັນບໍ່? ເດີ ນ້ອງເສືອທອງ ພີ່ນ້ອງເອີຍເນາະ ເກັບໄວ້ກ່ອນໄດ້ຊະໄດ໋. ໂດຍ. ເກັບໄວ້ກ່ອນຊະ ພີ່ນ້ອງເອີຍເນາະ ໂຈນມາແລ້ວເນາະ ໂຈນຈ້ອຍມາແລ້ວ ເບິ່ງ ເວົ້າ ຂໍອະນຸຍາດເວົ້າຢອກ ເວົ້າຢອກ ພີ່ນ້ອງເນາະ ຮັກແພງ ຮັກແພງຄືເກົ່າ ເວົ້າຢອກນ້ອງເພິ່ນນີ້ຊິດອກ ມາສຳຫຼວດເບິ່ງ ເຮືອນຄົວບໍ່? ໂດຍ. ບ່ອນເຮົາຊິພາກັນເອົາຂຽງມາພັກຊີ້ນພັກໄຂ່ແລ້ວ ຜູກຄໍຕໍ່ແຂນນ້ອງດາວແລ້ວບາດນີ້ໄດ໋. ໂດຍ. ເວົ້າໄປນີ້ໄດ໋ ພີ່ນ້ອງເອີຍເນາະ ຕົວນີ້ສອງມຸມເນາະ. ໂດຍ. ກໍຍັງນັ້ນຢູ່ ກໍເລີຍວ່າມາຄຸຍກັບນ້ອງໃຫ້ເຂົ້າໃຈກ່ອນຫັ້ນນະ. ໂດຍ. ຕົກລົງເອົາເງິນສ່ວນນີ້ໄປຊື້ບໍ່? ຄັນວ່າຊື້ນີ້ຄືມັນຕ້ອງມີໃບຕາດິນພໍ່ບ້ານຄັກແນ່. ແມ່ນ. ຈັ່ງຊັ້ນຈັ່ງຊີ້ເນາະ. ໂດຍ ມີຕົວນີ້ ແຕ່ວ່ານີ້ໃນນາມຊ່ອຍເນາະ. ໂດຍ. ຜູ້ໃຫຍ່ເພິ່ນກໍໃນນາມຊ່ອຍເດີພີ່ນ້ອງເດີເນາະ. ແລ້ວກໍຈັ່ງໃດກໍຕາມແຕ່ ບ່າວຈິດເອງຊິໄປຖ່າຍຄລິບໃຫ້ເບິ່ງວ່າພາຍໃນເງິນ 10,000 ເອີຍ 30,000 ໂດຍ. 32,000 ບາດນີ້ ເພິ່ນຊິບິແບ່ງໃຫ້ແບບໃດເນາະ. ໂດຍ. ແຕ່ວ່າໃນເລື່ອງໃບຕາດົງຕາດິນນີ້ຄືຊິບໍ່ແມ່ນເນາະ ໃບຊື້ຂາຍຄືຊິບໍ່ເຮັດແນວນັ້ນເນາະ. ໂດຍ. ບໍ່ໄດ້ເຮັດແນວນັ້ນ ແນວນັ້ນເນາະ ແມ່ນບໍ່? ມັນໄດ້ເຮັດໃບຊື້ຂາຍ. ເຮັດບໍ່? ໂດຍ. ຄິດວ່າຊິດອກເນາະ. ມັນກໍຄືກັນ ເຮົາຊື້ດິນ. ມັນຕ້ອງຊື້ເດ້ເນາະ ກໍຍັງຄິດທະເມັ້ງທະເມັ້ງຢູ່ ບໍ່ຈິດວ່າມັນຕ້ອງຊື້ ຕ້ອງເອົາອັນນ່າ ໃບຊື້ຂາຍໄປຄັກແນ່ເດ້ ວ່າຊັ້ນນະ. ແມ່ນ ມັນໄດ້ເຮັດໃບຊື້ຂາຍ. ມັນຕ້ອງແບບພໍ່ບ້ານຫຍັງໄປແທກໃຫ້ ຕອນນີ້ ມັນຕ້ອງແນວນັ້ນເນາະ ບໍ່ຈິດຄິດວ່າຈັ່ງຊັ້ນ ຄິດແຕ່ກີ້ນະ. ແມ່ນ ແບບຄືທາງຍ່ານີ້ ແບບຊື້ແບບບໍ່ເອົາໃບຕາດິນ ແບບມັນຊິຍາກໄປ ແບບລູກຫຼານເພິ່ນຕໍ່ໜ້າ. ແມ່ນໆໆ ບໍ່ຈິດຄິດໄວ້ແນວນັ້ນຢູ່. ໂດຍ. ເວົ້າຂໍອະນຸຍາດນຳເນາະ ຄື ຕາມທີ່ນ້ອງເຄີຍເຫັນເນາະ. ແມ່ນ. ຊື້ແບບມັນບໍ່ມີໃບຕາດິນຫຍັງ ມັນຊິຍາກໄປຕອນລູກລຸ້ນຫຼານເພິ່ນ. ໂອ້ ແບບນັ້ນແຫຼະດີແລ້ວທີ່ວ່າ ໂດຍ ຄິດໄວ້ ທີແລກນະ ບໍ່ຈິດຄິດວ່າ ເອົ້າ ຊື້ໄຮ່ຊື້ນາ ບໍ່ໄດ້ນັ້ນບໍ່ ວ່າຊັ້ນຫັ້ນນະ. ໂດຍ. ເພາະວ່າຄືວ່າເອົາແບບ ໂອ້ຍ ທຳມະດາ ແບບງ່າຍໆ ວ່າຂໍອະນຸຍາດນຳ ຄືນະ ຜູ້ຫຼັກຜູ້ໃຫຍ່ເພິ່ນກໍຢາກຊ່ອຍເນາະ. ໂດຍ. ເພິ່ນກໍວ່າ ໂອ້ຍ ບໍ່ໄດ້ຄິດຫຍັງຫຼາຍຫັ້ນນະ. ໂດຍ. ຂ້ອຍກໍຄິດເຫັນທັງຍ່ານ້ອງດາວກໍສ່ຳລູກສ່ຳເຕົ້າ ຈັ່ງຊັ້ນຈັ່ງຊີ້ເນາະ ບໍ່ໄດ້ວ່າຈັ່ງໃດ. ໂດຍ. ຂ້ອຍຈິດເອງກໍເລີຍມາຄິດເບິ່ງຢູ່ວ່າ ມັນເປັນໄປໄດ້ບໍ່ ຄັນວ່າມັນບໍ່ມີອັນນ່າ ໃບຕາດິນວ່າຊັ້ນຫັ້ນນະ. ມັນຕ້ອງມີ. ແຕ່ວ່າໃນຄວາມມາຖາມນ້ອງເອງ ຢາກໄດ້ບໍ່ ໃບອັນນັ້ນນະ? ຢາກໄດ້. ກໍເວົ້າໃນເລື່ອງແນວນັ້ນກໍ ມັນຊິທັນບໍ່ລະ? ເຮົາຕ້ອງກຽມໄວ້ ກຽມໄວ້ໃນເລື່ອງພໍ່ບ້ານນັ້ນແຫຼະ. ໂດຍ. ຢ້ານເຂົາເຈົ້າບໍ່ນັ້ນດອກເນາະ. ແມ່ນ. ເຮົາຕ້ອງນັດເພິ່ນໄວ້ຕັ້ງແຕ່ລ່ວງໜ້າ. ແມ່ນ ຕ້ອງນັດເພິ່ນໄວ້. ຄັນແບບນີ້ແຫຼະ ຄື ຖ້າເຮົາໄປເບິ່ງ ຖ້າເຮົາກ່ອນໄປເບິ່ງຊື່ນະ ເບິ່ງໄດ້. ເບິ່ງໄດ້ເນາະ. ໂດຍ. ເບິ່ງໄວ້ກ່ອນເນາະ. ໂດຍ. ເບິ່ງໄວ້ກ່ອນຊັ້ນພີ່ນ້ອງເອີຍ ວ່າມັນຊິກວ້າງສ່ຳໃດ. ແມ່ນ. ແຕ່ວ່າຈາກບ້ານໄປນາໄກເຕີບບໍ່? ກໍບໍ່ໄກປານໃດ ຮ້ານຕັດຜົມທາງເໜືອນະ ຮ້ານ ຕິດບໍ່? ແມ່ນ ທາງແວ່ລົງຫັ້ນໂລດ ທາງແວ່ເຂົ້າໄປກໍຕາຫັ້ນກັບອັນນີ້ແຫຼະ ໃກ້ໆ. ຈາກຫົນທາງໃຫຍ່ໄປ ຈາກຫົນທາງໃຫຍ່ໄປໄກເຕີບບໍ່? ບໍ່ໄດ້ໄກ. ຫຼືວ່າເຮົາເອົາລົດເຮົາໄປຈອດໄວ້ຂ້າງທາງໄດ້ບໍ່ ຫຼືວ່າໄກເຕີບບໍ່ ຫຼືວ່າມັນໂລ່ງບໍ່ ຫຼືວ່າຈັ່ງໃດເນາະ? ເຂົ້າໄປມັນຊິຄາຮົ້ວເຂົາ ມັນກໍໃກ້ຊິຮອດ ມັນຄາເທົ່ານັ້ນ ມັນແຄບແຮງ ບ່ອນດຽວນັ້ນແຫຼະ. ເຮົາບັດປະລົດ ບໍ່ກ້າປະລົດແມ່ນບໍ່? ໂດຍ. ບໍ່ກ້າປະລົດໄວ້ເດ້ຊັ້ນເນາະ. ມີແຕ່ວ່າ ຖ້າເອົາລົດຈັກເຮົາໄປຮອດຖຽງກໍໄດ້ ເພາະວ່າໄປ ຖຽງມັນຢູ່ກາງນາ ຖຽງເພິ່ນ. ກໍຊິຄິດນະ ຄືມື້ເຊົ້ານີ້ນະ ເອົ້າ ວ່າຕົກລົງຊື້ຂາຍແບບໃດວ່າຊັ້ນນະ. ໂດຍ. ຄືວ່າ ເອົ້າ ມັນເອົາແບບອັນນັ້ນໂລດວ່າຊັ້ນນະ ພີ່ນ້ອງເອີຍເນາະ. ບໍ່ຈິດກໍເຄີຍເວົ້າຢູ່ວ່າ ເອົ້າ ມັນຕ້ອງມີໃບຕາດິນ ໃບຊື້ຂາຍ ແມ່ນ ຄັກແນ່ວ່າຊັ້ນ ມັນຈັ່ງຮັບປະກັນພາຍພາກໜ້າເນາະ. ແມ່ນ ຮັບປະກັນພາຍໜ້າ. ມີແຕ່ຊິໄປເບິ່ງຫັ້ນແຫຼະຊັ້ນ ພີ່ນ້ອງເອີຍເນາະ ໂດຍ ວ່າມັນຊິເທົ່າໃດເນາະ ມັນຊິກວ້າງຮອມສ່ຳໃດ. ໂດຍ. ແຕ່ວ່າເພິ່ນກໍມີລົດໄປຢູ່ແລ້ວວ່າ ມີຢູ່. ດຽວຊິໄປເບິ່ງຊັ້ນ ພີ່ນ້ອງເອີຍເນາະ. ດຽວລົດປະໄວ້ໃສເນາະ ເນາະ ປະໄວ້ທາງເຮືອນນ້ອງໆເພິ່ນກ່ອນກໍໄດ້ເນາະ. ໂດຍ. ດຽວຊິຂີ່ລົດໄປ ແລ້ວກໍຄຳວ່າມັນຮອດມື້ຮອດຍາມ ເຮົາຈັ່ງວ່າກັນເນາະ. ໂດຍ. ມື້ອື່ນພາວະນາບໍ່ໃຫ້ຝົນຕົກເດີພີ່ນ້ອງເດີເນາະ. ໂດຍ. ພາວະນາບໍ່ໃຫ້ຝົນຕົກ. ເຖິງຊິລູກຫຼານຕົວເອງກໍຢ່າເນາະ. ແມ່ນ. ຢ້ານແບບວ່າເພິ່ນແບບ ຂໍອະນຸຍາດອັນນັ້ນ ແບບເພິ່ນເສຍໄປຫັ້ນນະ. ມັນຍາກຂ້າງໜ້າ. ເຮົາຕ້ອງເຮັດໃບຕາດິນໄວ້ເດີ ແມ່ນ ພີ່ນ້ອງເດີ ໃບຊື້ຂາຍໄວ້ເນາະ. ແມ່ນ. ຕ້ອງເຮັດໄວ້ຊະ ຕົວນີ້ກໍໄດ້. ເອົາ ພຸ້ນແຫຼະພີ່ນ້ອງເອີຍເນາະ ດີໃຈນຳ ດີໃຈນຳ ໃສ່ຊິໄດ້ມີໄຮ່ມີນາແລ້ວ. ໂດຍ. ແຕ່ວ່າໃນຄວາມຄິດຂອງນ້ອງນີ້ວ່າຈັ່ງໃດຊະ ຄືເນາະ ມັນຕ້ອງໃຫ້ໄດ້ພໍນັ້ນແຫຼະເນາະ. ໂດຍ. ກໍຢາກໄດ້ຫຼາຍຢູ່. ກໍຢາກໄດ້ຫຼາຍຢູ່ແຫຼະເນາະ. ໂດຍ. ແຕ່ວ່າທາງລາວບັດ ອັນນ່າ ເປັນໂທດເປັນໜີ້ເນາະ ອັນນັ້ນເນາະ. ແມ່ນ. ເປັນໂທດເປັນໜີ້ເລີຍ ຄິດໝອກຊອກບໍ່ເຂົ້າແລ້ວ ບາດນີ້ກໍໄດ້ ພີ່ນ້ອງເອີຍເນາະ ກໍເລີຍ ເພິ່ນກໍຈັກຈະຫາເງິນໄປໃສ. ອໍ ກໍເລີຍຢາກຂາຍໄຮ່ຂາຍນານີ້ແຫຼະ ບາດນີ້ເນາະ. ພໍໄດ້ອັນນ່າ ມາໃຊ້ໜີ້ ໜີ້ຢາງເນາະ. ໂອ້ຍ ໄຟໄໝ້ອັນຕະລາຍຄືກັນເດ້ນີ້. ກາຍກໍແມ່ນ ຕັ້ງເພິ່ນຢາກປັນໃຫ້ແດ່ກໍແມ່ນ. ອໍ ຕັ້ງເພິ່ນຢາກປັນໃຫ້ພ້ອມ. ແມ່ນ. ຄົນຖາມຊື້ເພິ່ນນະບໍ່ອຶດ ຄົນຖາມຊື້. ແມ່ນບໍ່? ແມ່ນ. ອໍ ແຕ່ວ່ານະໂພກໍຫຼາຍຄົນມາຖາມຊື້ ແຕ່ເພິ່ນບໍ່ຂາຍໃຫ້. ໂອ້ ຕ່າງຢາກປັນໃຫ້ກັບນ້ອງດາວນຳແດ່ເນາະ. ແມ່ນ. ຕ່າງຢາກອັນນ່າ ນ້ອງດາວເອີຍເນາະ ພໍມີເງິນມີຄຳ ອັນນ່າ ໃຫ້ພໍໄດ້ໄປໃຊ້ໜີ້ບໍ່ເນາະ ອັນນີ້ກໍບໍ່ມີ. ໂດຍ. ຄິດໝອກຊອກບໍ່ເຂົ້າ ກໍເລີຍປຶກສາກັບທາງຜູ້ຫຼັກຜູ້ໃຫຍ່ເພິ່ນນຳພ້ອມ. ໂດຍ. ເອົາຊະ ພີ່ນ້ອງເອີຍເນາະ ມີແຕ່ເບິ່ງໄປນຳກັນເດີ ພີ່ນ້ອງເດີເນາະ. ດຽວຊິໄປເບິ່ງນອກພຸ້ນແຫຼະ ໄປນອກໄຮ່ນອກນາພຸ້ນແຫຼະ ບໍ່ໄກເນາະ ບໍ່ໄກດອກເນາະ. ບໍ່ໄກ. ບໍ່ໄກດອກເດີ ພີ່ນ້ອງເດີເນາະ. ໄປອັນນ່າ ຖາມໄຖ່ທາງຍ່າເພິ່ນເບິ່ງກ່ອນເນາະ ວ່າຊິເປັນຈັ່ງໃດ ນັດເບິ່ງ ຕົກລົງມື້ເບິ່ງ. ຄຳວ່າຝົນຕົກຝົນດິນມາບັດ ອັນນ່າ ໄປບໍ່ໄດ້ເດ້ເນາະ. ແມ່ນ. ກະມື້ໃດຝົນບໍ່ຕົກນະ ໄຄແນ່ເດ້ ພີ່ນ້ອງເອີຍເນາະ. ໂດຍ. ຢ້ານແຕ່ຝົນຕົກນຳໃສ່ຫັ້ນແຫຼະ. ມືດຢູ່ໄດ໋ພີ່ນ້ອງເອີຍ ມືດຟ້າມືດຝົນຢູ່ຕອນນີ້ກໍໄດ້ເນາະ. ແມ່ນໆ. ທາງລົງໄປບ່ອນຮ້ານຕັດຜົມບໍ່? ແມ່ນ. ລົງຫັ້ນເລີຍ? ແມ່ນ ລົງຂ້າງຮ້ານຕັດຜົມເລີຍ. ອໍ ຂ້າງ ກະໂຕຂ້າງທາງເໜືອລະ. ລົດເຮົາໄປບໍ່ໄດ້ດອກເນາະ ມັນ ແມ່ນ ມັນຊັນ ອີກຢ່າງກໍຝົນຕົກ ຢ້ານແບບຂາຂຶ້ນ ຢ້ານມັນຂຶ້ນໝົດແລ້ວມັນຊັນແຮງໄດ໋ນະ. ຂຶ້ນບໍ່ໄດ້ ຂຶ້ນບໍ່ໄດ້ເນາະ. ແມ່ນ ຖ້າຝົນບໍ່ຕົກນີ້ໜ້າຈະຂຶ້ນໄດ້ຢູ່. ອໍ ຢ້ານມັນມື່ນ ຢ້ານມັນມື່ນເນາະ. ໂດຍ. ຈາກຮ້ານຕັດຜົມລົງໄປໄກເຕີບບໍ່? ບໍ່ໄກ. ບໍ່ໄກບໍ່? ແມ່ນ. ຄັນບໍ່ໄກເອົາລົດໄປຈອດໄວ້ຮ້ານຕັດຜົມນີ້. ໄດ້ຢູ່. ໄດ້ເນາະ. ຈອດໄວ້ຫັ້ນແຫຼະພີ່ນ້ອງເອີຍເນາະ ຜູ້ທີ່ຮູ້ຈັກກັບທາງຮ້ານຕັດຜົມເພິ່ນຢູ່ເນາະ. ໂດຍ. ນີ້ລະວ່າຮ້ານຕັດຜົມນີ້ລະວ່າ? ແມ່ນ ຮ້ານຕັດຜົມ. ດຽວຊິໄປເບິ່ງພີ່ນ້ອງເນາະ ວ່າເປັນຈັ່ງໃດ. ກໍຕົກລົງກັນຮຽບຮ້ອຍ ໄປຖ່າຍໃຫ້ເບິ່ງຮຽບຮ້ອຍເນາະ ມັນກຸງມັນຫອມສ່ຳໃດ. ໂດຍ. ພາຍໃນເງິນ 30,000 ນີ້ເນາະ ດຽວຊິໄປເບິ່ງ ຖ່າຍຄລິບໃຫ້ກັບ FC ໄດ້ເບິ່ງໄດ້ຊົມເລີຍ. ເຮັດໃຫ້ມັນແລ້ວ ເຮັດໃຫ້ມັນສຳເລັດໂລດແຫຼະ ເພື່ອ ໂດຍ ບໍ່ຊ່າງຍາມໄຮ່ຍາມນາກັນເຂົ້າມາ ບັດຈະວ່າໄດ້ເຮັດນາຕົວເອງບໍ່ຈັກເນາະ. ແມ່ນ. ຕົກລົງກັນຮຽບຮ້ອຍແລ້ວ ເອົາຜູ້ຫຼັກຜູ້ໃຫຍ່ເພິ່ນ ເອົານາຍບ້ານເພິ່ນມາເຊັນເລີຍພີ່ນ້ອງ. ໂດຍ. ແຕ່ວ່າໃນເລື່ອງຄ່າອັນນ່າ ມີຄ່າສໍເພິ່ນເດ້ ບາດນີ້ເດ້ ເຮົາຕ້ອງຄິດຕົວນີ້ພ້ອມ. ແມ່ນ. ຕົວນີ້ກໍຍັງວ່າກັນອີກເທື່ອ ຕົວນີ້ເນາະ. ໂດຍ. ມັນຕ້ອງມີເດ້ພີ່ນ້ອງເອີຍເນາະ. ມັນຕ້ອງມີ ມີຢູ່ແລ້ວ ຢູ່ໃສກໍມີ. ມີຢູ່ໃສກໍມີ. ອໍ ຕົວນີ້ເດີພີ່ນ້ອງເນາະ ຊິເປັນບັນຫາເດີ. ໂດຍ. ແຕ່ນຳອ້າຍມີແຕ່ 32,000 ເນາະ. ໂດຍ. ເພາະວ່າຢ້ານ ເພາະມັນບາງບ່ອນກໍແພງເດ້. ແມ່ນ ມັນເປັນບາງບ່ອນ ແມ່ນ ບາງບ່ອນ ບາງບ້ານ ບາງບ້ານແພງ. ຄ່າທຳນຽມເພິ່ນບາງບ່ອນກໍ 4-5 ພັນພຸ້ນແຫຼະ. ແມ່ນ. 4-5 ພັນບາດ ກໍຊິປະມານນັ້ນພຸ້ນໃດ ຈາກທີ່ໄປຄິດເບິ່ງນີ້ກໍໄດ້. ແມ່ນ. ບາງບ່ອນກໍ 2-3 ພັນເນາະ. ໂດຍ ປະມານນັ້ນ. ມັນກໍຊິແບບນັ້ນ ຄັນເຮົາຊິແບບວ່າເອີ້ນເພິ່ນມາຈົດໃຫ້ ຈົດໃຫ້ເສຍນັ້ນ ເພິ່ນກໍຄືຊິບໍ່ວ່າເນາະ. ໂດຍ. ຈົດໃຫ້ ອັນນັ້ນພີ່ນ້ອງເອີຍ ນີ້ແຫຼະ ໃຜຢູ່ໃສກໍຄືກັນເນາະ. ແມ່ນ. ໄປຊັ້ນເນາະ ມີແຕ່ວ່າເຮົາກຽມພ້ອມເນາະ. ໂດຍ. ໄປເບິ່ງກ່ອນເດີພີ່ນ້ອງເດີເນາະ ວ່າຊິເປັນຈັ່ງໃດ. ຄລິບນີ້ກໍໄດ້ແຕ່ງຕົວນ້ອງດາວເດີ. ໂດຍ. ໄປໆໆ ເອົາ ສະບາຍດີທາງນັ້ນນະ FC ເດີເນາະ. ໂດຍ ສະບາຍດີ. ໂອເຄ ໂອເຄ ນ້ອງເອີຍ ໄປເບິ່ງນຳກັນບໍ່ນ້ອງ ຫຼືວ່າຈັ່ງໃດ? ໂດຍ. ໄປເບິ່ງໄຮ່ເບິ່ງນານຳກັນບໍ່? ເດີ ທາງນ້ອງເສືອທອງ ພີ່ນ້ອງເອີຍ ເອົາ ສະບາຍດີນ້ອງເອີຍ. ສະບາຍດີ. ຄືວ່າຫັ້ນແຫຼະ ທາງບໍ່ຈິດເອງກໍຊິຖາມໄຖ່ນະເນາະ ຄຸຍກັບທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນກໍວ່າເພິ່ນຄຸຍກັບທາງຍ່າຂອງນ້ອງດາວແລ້ວວ່າຊັ້ນເນາະ ເອົາເງິນໄປມອບໃຫ້ກັບອັນນ່າ ທາງຍ່ານ້ອງດາວແດ່ເດີ ເພາະວ່າຍ່ານ້ອງດາວຊິບິແບ່ງຂາຍໄຮ່ຂາຍນາໃຫ້ເນາະ ໃນເລື່ອງຂອງທາງນ້ອງດາວ ວ່າຊັ້ນຫັ້ນນະພີ່ນ້ອງເອີຍ. ບໍ່ຈິດເອງກໍວ່າເອົາໃຫ້ແບບໃດເນາະ ວ່າຊັ້ນ ຄິດໄວ້ຢູ່ ບໍ່ເປັນຫຍັງດອກວ່າຊັ້ນເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍໄດ້ເນາະ ຮັກແພງຄືລູກຄືເຕົ້າຢູ່ເນາະ ທາງຍ່າກໍໄດ້ ຍ່າຂອງນ້ອງດາວກໍໄດ້ຫັ້ນນະ ບໍ່ມີບັນຫາຕາມມານຳຫຼັງດອກ. ບໍ່ຈິດເອງກໍເລີຍຄິດມາຖາມໄຖ່ກັບນ້ອງດາວອີກເທື່ອ ຖາມໄຖ່ປຶກສາກັນຮຽບຮ້ອຍແລ້ວ ກໍຄິດໄວ້ແລ້ວພີ່ນ້ອງເອີຍເນາະ ຄັນວ່າເຮົາຊື້ເນາະ ເຮົາຕ້ອງເອົາໃນບ້ານມາແທກມາເຊັນໃຫ້ຄັກແນ່ ໃບຊື້ຂາຍຄັກແນ່ພີ່ນ້ອງເອີຍເນາະ ຈຶ່ງອັນນ່າ ໄວ້ໃຈເນາະ ໃນອະນາຄົດຕໍ່ໄປ ເພາະວ່າມັນມີບັນຫາຫຼາຍໆຢ່າງ ແມ່ນຢູ່ ຄືປັດຈຸບັນນີ້ກຳລັງຫອມກັນຢູ່ເນາະ ກຳລັງຮັກກຳລັງຫອມກັນຢູ່ ຕໍ່ໄປພາຍພາກໜ້າເນາະ ມັນຊິມີແຕ່ບັນຫາມາຕາມຫຼັງຫຼາຍ ຫຼາຍຄອບຫຼາຍຄົວພີ່ນ້ອງເນາະ ເຈີຂຶ້ນແບບນີ້ກໍໄດ້ ມີແຕ່ພຸ້ນແຫຼະ ດຽວຊິໄປເບິ່ງວ່າມັນຊິເປັນຈັ່ງໃດ ກວ້າງຫອມສ່ຳໃດ ເຮົາຈຶ່ງໄປເບິ່ງໄປວ່ານຳກັນ FC ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ ວ່າຊິເປັນຈັ່ງໃດເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ ຜິດພາດປະການໃດ ກາບຂໍໂທດຂໍອະໄພ FC ທຸກໆທ່ານເນາະ. ຂໍຂອບຄຸນຂອບຄຸນທາງອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນເດີເນາະ ທີ່ວ່າໃຫ້ທາງບໍ່ຈິດເອງເປັນສະພານບຸນໃຫ້ ເງິນຄຳກຳແກ້ວບໍ່ຈິດໄດ້ແລ້ວ ມີແຕ່ວ່າຊິໄປປຶກສາກັບທາງຍ່າຂອງທາງນ້ອງດາວ ເບິ່ງວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ. ໄປຊັ້ນ ພໍ່ແມ່ພີ່ນ້ອງ FC ທຸກໆທ່ານ ສຳລັບຄລິບນີ້ທາງບໍ່ຈິດເອງຊິໄດ້ຈົບຄລິບກ່ອນເດີ ໄປໄຮ່ໄປນາພຸ້ນແຫຼະ ໄປຮົ້ວໄປສວນນ້ອງດາວເພິ່ນກ່ອນ ກ່ອນຝົນຊິຕົກຮຳເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອເຄເດີພີ່ນ້ອງເດີ.